ພາກັນມາອາບນ້ຳ ໄປອາບນ້ຳເຊມັນໄກເນາະ. ມັນເປັນພູຫີນເນາະ. ນ້ຳສ້າງພີ່ນ້ອງ. ເຈົ້າບໍ່ເຫັນເພິ່ນຂຸດດອກ ເພິ່ນວ່າເກີດມາໄດ້ໃຊ້ນ້ຳບໍ່ນີ້ເລີຍແມ່ນບໍ່? ມັນເຫັນເຂົາຂຸດໄດ໋. ໂອ້ ມືອາຊີບອີ່ຫຼີ ຂອງແທ້ເດ້ນີ້. ຄັກໆໆ. ເອົ້າ ໄມ້ຄານກັນເນາະ. ຫຼາຍສິບປີ ຫຼາຍສິບປີແລ້ວມັ້ງ. ໂອ້ ຄັກອີ່ຫຼີເນາະ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເຊົາ. ກາບທັກທາຍສະບາຍດີທ່ານຜູ້ຊົມ ສຳລັບຄລິບວິດີໂອນີ້ ຕໍ່ຈາກຄລິບກ່ອນນະ ກະຕຸກໄດ້ເດີນທາງເຂົ້າມາຮອດໝູ່ບ້ານ ຫຼືວ່າເຮົາຊິເອີ້ນວ່າເປັນໝູ່ບ້ານລຶກລັບກາງຫຸບເຂົາກໍວ່າແມ່ນ ແຕ່ວ່າດຽວນີ້ກໍເລີ່ມມີໄຟຟ້າເຂົ້າມາ ຫຼືວ່າໜ້າຈະມີສັນຍານບໍ່ ຫຼືວ່າບໍ່ມີສັນຍານ. ໝູ່ບ້ານແຫ່ງນີ້ມີຊື່ວ່າບ້ານນາຮີ ເປັນໝູ່ບ້ານທີ່ມີພູເຂົາອ້ອມຮອບເລີຍ ແລ້ວກໍມີໄຮ່ນາເນາະ. ບັນຍາກາດຍາມນີ້ ພໍດີມາຮອດປຸບ ກໍມາເຫັນຊາວບ້ານເພິ່ນກຳລັງພາກັນອາບນ້ຳພີ່ນ້ອງ. ຄັນນ້ຳຕົງນີ້ແຫ້ງ ເອົາໃສມາໃຊ້? ເຢັນຄັກບໍ່? ອັນນີ້ມາອາບນ້ຳ. ໂອ້ ພາກັນມາອາບນ້ຳ ໄປອາບນ້ຳເຊມັນໄກເນາະ 3 ຫຼັກພຸ້ນເດ້ ຍ່າງແຕ່ນີ້ອອກໄປເນາະ. ເຢັນບໍ່? ເຢັນບໍ່? ຄັກບໍ່? ຮະ ລູກສາວໝົດສອງມື້ນີ້. ໂອ້ ຄັກອີ່ຫຼີ. ມີບ່ອນດຽວນີ້ບໍ່ ນ້ຳສ້າງນີ້? ໂອ້ ກາງ ຢູ່ທາງກາງພີ້ບໍ່? ກາງໄຮ່ນາເລີຍ. ອັນນີ້ ມີອີກອັນເໜືອ. ເທິງກິນເທິງອາບແມ່ນບໍ່ນີ້? ກິນກໍກິນນີ້ ນ້ຳເອົາໄປຕົ້ມບໍ່? ຕົ້ມບໍ່? ຕົ້ມກິນກ່ອນ. ໂອ້ ຕົ້ມກິນພີ່ນ້ອງເອີຍ. ຜູ້ ໝູ່ບ້ານທີ່ມີພູເຂົາອ້ອມຮອບເລີຍ. ໂອ້ ຄັນເປັນບັນຍາກາດຍາມໜ້າຝົນນີ້ ຄືຊິຄັກເນາະ ຄືຊິຂຽວງາມຄັກເນາະ. ໂອ້ ທາງນີ້ເຮັດເຂົ້າໄຮ່ບໍ່? ນີ້ມັນເຂົາເຈົ້າອັນປູກສາລີເດ້ພີ່ນ້ອງເອີຍ ນີ້ເດ້. ເຂົ້າໄຮ່ກໍບໍ່ມີແມ່ນບໍ່? ໄຮ່ນາຮົ້ວສວນ ຄັກອີ່ຫຼີ. ມາເບິ່ງ ມັນເປັນພູຫີນເນາະ. ນ້ຳສ້າງພີ່ນ້ອງ. ຄັກເນາະ. ອັນນີ້ຮຽນຢູ່ ປ.ໃດແລ້ວນີ້? ມັນຮູ້ສຶກວ່າຫຼາຍຟ້າຫຼາຍປີໄປ ມັນຢາກເຈື່ອນ ມັນຢາກ ທໍ່ມັນບໍ່ຢາກສະເໝີລະດັບກັນເນາະນີ້. ອັນນີ້ແມ່ນໂຄງການເຮັດໃຫ້ບໍ່ ຫຼືວ່າພາກັນຂຸດເອົາເອງເລີຍ? ອັນນີ້ຮະ ພາກັນຂຸດນີ້ແຫຼະ. ໂອ້ ປະຊາຊົນ. ເຈົ້າເກີດມາເຫັນເລີຍບໍ່ ຫຼືໄດ້ມາຂຸດນຳເພິ່ນຢູ່? ອັນສ້າງນີ້ບໍ່? ທັນຂຸດບໍ່? ໂດຍ. ເກີດມາເຫັນສ້າງນີ້ໂລດ. ຕອນນີ້ຈັກປີແລ້ວເຈົ້າ? ຂໍອະນຸຍາດຖາມ. 30 ລະ. 30 ໂອ້ ກວ່າປີ 30 ປີບໍ່? 30 ກວ່າ. 30 ຖ້ວນເລີຍ. 30 ປີ ມີລູກຈັກຄົນລະ? ສອງຄົນນີ້ບໍ່? ເກີດມາເຫັນໂລດວ່າຊັ້ນ. ປ້າ ສະແດງວ່າ ມ່ວນແທ້ເດ້. ອັນນີ້ຄືຊິເຮັດມາແຕ່ພໍ່ແຕ່ແມ່ເຮົາພຸ້ນເນາະ. ໂດຍ. ເກີດ ພໍ່ແຕ່ແມ່. ເຈົ້າບໍ່ເຫັນເພິ່ນຂຸດດອກ ເພິ່ນວ່າເກີດມາໄດ້ໃຊ້ນ້ຳບໍ່ນີ້ເລີຍແມ່ນບໍ່? ມັນເຫັນເຂົາຂຸດໄດ໋. ແຕ່ວ່າເກີດມາໄດ້ເປັນເດັກນ້ອຍແນວນີ້ກໍເຫັນຈັ່ງຊີ້ເລີຍ. ໂອ້ ຄັກເນາະ. ຫຼາຍປີແລ້ວພີ່ນ້ອງ. ຕາອອນຊອນ ຄິດຮອດສະໄໝຍັງນ້ອຍ ແມ່ມາຕັກນ້ຳໃຫ້ອາບ. ມ່ວນບໍ່ອີນາງ? ມ່ວນເດ້ເນາະ. ຕອບໄດ້ໄໝ? ຊື່ນາງຫຍັງ? ຜູ້ໃຫຍ່ນີ້ຊື່ຫຍັງ? ເຈົ້າຊື່ຫຍັງນາງ? ຮະ? ມີໃຜມັກປາກ ປາກບໍ່ຢາກປາກ. ຕັກແລ້ວ ແລ້ວກໍຫາໄປບ້ານນຳແມ່ນບໍ່ບັດນີ້? ຫາໄປໃສ່ບ້ານນຳ. ຫາເມືອເລີຍແຫຼະ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະບັນຍາກາດທີ່ເກັບເອົາຮູບພາບບັນຍາກາດມາຝາກມາຕ້ອນພໍ່ແມ່ພີ່ນ້ອງ. ທາງເຂົ້າໝູ່ບ້ານເພິ່ນນີ້ກະຈະເປັນຮົ້ວມາທັງສອງຟາກເລີຍເດ້ ເພາະວ່າທາງນີ້ກະຈະມີນາພີ່ນ້ອງ ທາງນີ້ກະຈະມີນາ ແລ້ວເຂົາເຈົ້າເຮັດຮົ້ວແໜ້ນໜາຖາວອນເລີຍ ຄືຊິແມ່ນມີສັດລ້ຽງ ນັບຕັ້ງແຕ່ໝູ ເຫັດ ເປັດ ໄກ່ ແບ້ ງົວ ຄວາຍ ຫຍັງຕ່າງໆ ແລ້ວເຂົາເຈົ້າເລີຍເຮັດຮົ້ວແໜ້ນໜາຖາວອນ. ທາງຟາກນີ້ກໍຄືກັນ ມີນາ ແລ້ວກໍມີພູເຂົາອ້ອມຮອບບໍລິເວນຂອງໝູ່ບ້ານພີ່ນ້ອງ. ຊາວບ້ານນີ້ຄືຊິແມ່ນເຮັດແຕ່ນາເນາະ ເຮັດນາເຮັດສວນ ກິນເຂົ້າກິນນ້ຳ ແຕ່ຄືຊິບໍ່ໄດ້ເຮັດໄຮ່ດອກ ເພາະວ່າມັນເປັນດິນພຽງ ແລ້ວກໍອ້ອມຮອບໝົດເດ້. ໂອ້ ຜູ້ ມີໄມ້ເກາະອີກ ຄັກອີ່ຫຼີ. ດຽວໃຫ້ເພິ່ນເກາະໃຫ້ເບິ່ງອີກເນາະ. ລອງເບິ່ງ. ໂອ້ຍ ໃສ່ລຸ້ນນີ້ບໍ່? ບໍ່ແມ່ນຄືບ້ານເຮົາເນາະ ໃສ່ເຊືອກເນາະ. ອໍ ລຸ້ນນີ້ ຕະຂໍເອົາ ເຮັດຂໍເກາະເອົາ. ເອົາໂອລົງນຳ. ບໍ່ເປັນຫຍັງບໍ່? ມືອາຊີບແລ້ວບໍ່? ໂອ້ ມືອາຊີບອີ່ຫຼີ ຂອງແທ້ໂຕນີ້. ຄັກໆໆ. ຄັກໆ ໄປຫາບຊ່ອຍແມ່ບັດນີ້. ເອົາເມືອບໍ່ບັດນີ້? ກ່ອນ ລູກຍ່າງກ່ອນ. ທາງແມ່ເດ້. ແລ້ວແລງແລ້ວແຫຼະເນາະນີ້ເນາະ. ບໍ່ເອົາສະບູມາຫຸ. ໂອ້ຍ ໄດ້ເຫັນໄມ້ຄານ ໄມ້ຄານແຕ່ສະໄໝເກົ່າຍັງໄດ້ເຫັນຢູ່. ອັນນີ້ແຫຼະແມ່ ອັນພໍ່ຕີຈົນໄມ້ຄານຫັກ. ຂ້ອຍຕອນສະໄໝຍັງນ້ອຍ ຂີ້ດື້ຫຼາຍ. ເຫັນໄມ້ຄານນີ້ລະແສບຕາ. ຊິຫັກກໍຄືບໍ່ຫັກໄດ້ ຫາບນ້ຳກໍກົງໆຢູ່ ຫັກບໍ່ຫັກບໍ່ຫັກ ໜຽວແທ້ເນາະ ໄມ້ຄານກໍເນາະ. ຫຼາຍສິບປີ ຫຼາຍສິບປີແລ້ວມັ້ງ. ຕິ່ງມີສັນຍານບໍ່? ຕິ່ງ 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 ມີແລ້ວນີ້. ໄປ ດຽວເຮົາຊິເຂົ້າໄປເບິ່ງໝູ່ບ້ານເພິ່ນບັດນີ້. ດຽວຊິພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດໃນບ້ານເນາະ ໃນໝູ່ບ້ານຂອງເພິ່ນ. ໂອ້ຍ ຄັກອີ່ຫຼີ. ໄປຊອຍເລີຍ ຕົວໃຫຍ່ເລີຍເນາະ. ຄັກເນາະ ບ້ານເພິ່ນນີ້ພີ່ນ້ອງ. ຕັ້ງຢູ່ໃສ? ບໍ່ຮູ້ທາງເດ້. ໂອ້ຍ ເປັນໝາກຄຳຜັງ. ໃສ? ດຽວໄປອີກເດ້. ເອົາ ຄົບແລ້ວ. ເອົາ ນີ້ບໍ່? ນີ້ບໍ່ຄຳຜັງ? ເຮືອນນາຍບ້ານ. ອັນນີ້ເຮືອນນາຍບ້ານບໍ່? ແມ່ນບໍ່? ເຮືອນນາຍບ້ານນີ້ລະ ຫຼັງນີ້ລະ. ເພິ່ນປ່ຽນແລ້ວແມ່ນບໍ່? ໂອ້ ແຕ່ກີ້ແມ່ນຫຼັງນີ້ເນາະ. ນ້ອງອັນນັ້ນຢູ່ບໍ່? ນ້ອງຄຳຜາງໄປຢູ່ໄທແລ້ວບໍ່? ນ້ອງຄຳແພງເດ້? ຄຳແພງເດ້? ຄຳແພງຍັງຢູ່ນີ້ບໍ່? ມີແຕ່ກົ້ນມັນເນາະ. ຄຳແພງບໍ່ໄດ້ໄປໄທບໍ່? ມີແຕ່ກົ້ນມັນບໍ່? ໂດຍ ໂອ້ ເອົາຟືນມາພ້ອມ ຄັກເນາະ. ບັນຍາກາດບ້ານເພິ່ນ ຄັ້ງແລກທີ່ບ່າວຕຸກໄດ້ເດີນທາງມານີ້ ໄດ້ເຫັນວິຖີຊີວິດໝູ່ບ້ານ ບັນຍາກາດທຳເລຄັກອີ່ຫຼີ. ໂອ້ ແລ້ວຊິໄປໃສນີ້? ໄປຊັກເຄື່ອງ. ໂອ້ ໄປຊັກຢູ່ໃສ? ຊັກຢູ່ເຊ. ນ້ຳເຊພຸ້ນບໍ່? ແມ່ນ. ຍ່າງໄປບໍ່? ຂີ່ລົດໄຖໄປນີ້ແຫຼະ. ໂອ້ ຂີ່ລົດໄຖນີ້ບໍ່? ໂອ້ ມັນນີ້ເອົາໄປຂາຍເລີຍບໍ່ພໍ່? ເອົາມັນໄປຂາຍ. ໂອ້ ໄປຊັກເຄື່ອງພ້ອມເລີຍເນາະ. ຢູ່ເຊ. ໂອ້ ຄັກເດ້ພີ່ນ້ອງ. ໂອ້ ຍັງມີຢູ່ເນາະ ລຸ້ນນີ້ເນາະ ຫາກບໍ່ໄດ້ນຳໃຊ້ເລີຍເນາະ. ນີ້ຄົກ ໂດຍ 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 ເອົາ ໂຊກດີ. ອ້າວ ວິຖີຊີວິດຄັກອີ່ຫຼີພີ່ນ້ອງ ໝູ່ບ້ານດັ້ງເດີມບູຮານເລີຍນີ້ເນາະ. ປາດໂທ້ ແນມອອກໄປທາງນອກກໍຈະເປັນພູຜາ ບ້ານຊົງບູຮານດັ້ງເດີມນີ້ນະ ແບບຍ້ອນຍຸກອີ່ຫຼີ. ເອົາ ໄປພີ່ນ້ອງ ດຽວຊິພາທ່ານຜູ້ຊົມເລາະທ່ຽວຊົມບັນຍາກາດຂອງໝູ່ບ້ານ ແຕ່ວ່າຈະໄດ້ຂີ່ລົດເດ້ ກັບບ່າວເອເພິ່ນ. ຄັນຍ່າງນີ້ມັນກໍບໍ່ທົ່ວ. ຄັບ. ທ່ຽວຊົມບັນຍາກາດ ສັງເກດເບິ່ງວ່າໝູ່ບ້ານນີ້ນີ້ ເຂົາເຈົ້າເຮັດຮົ້ວນີ້ກໍຄັກເດ້ ອ້ອມຮອບເຮືອນໃຜເຮືອນມັນເລີຍ. ຫຼັກຮົ້ວນີ້ກໍບັກໃຫຍ່ ມີແຕ່ໄມ້ແກ່ນລ້ອນພີ່ນ້ອງ. ມີທາງນັ້ນກໍຈະມີຊອຍເດ້ ໄປທາງໜຶ່ງ ນີ້ກໍຈະເປັນຊອຍ. ໂອ້ ຄັກອີ່ຫຼີນະ ເຮືອນຊານເພິ່ນມີແຕ່ເຮືອນໄມ້ ເຮືອນດິນກໍມີຢູ່ ແຕ່ວ່າສ່ວນນ້ອຍ. ເປັນໄດ້ທີ່ວັດ ວັດຈັກຊິລັດໄປທາງໃດ ໄປວັດນີ້ ລັດໄປນີ້ກໍໄດ້ບໍ່ວັດ? ໄປນີ້ໄດ້ບໍ່? ຂີ່ລົດໄປໃສມັນຮ້ອນ? ໄປກຽບໃຫ້ເຮົາຈະລົງໄດ້. ອັນນີ້ບໍ່ ອັນນີ້ບໍ່ຮ້ອນບໍ່? ໄປນີ້ກໍໄດ້ ໄປເດີ. ອັນນີ້ກໍໄປໄດ້ໝົດເນາະ. ໄດ້. ໂດຍ ໂດຍ ໂດຍ. ຄັບ. ໄປ ເຂົ້າວັດເລີຍເນາະ. ເຂົ້າວັດເລີຍ. ໄປ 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 ໄປໄຫວ້ພະກ່ອນ. ເພິ່ນວ່າວັດນາຮີ ບໍ່ແມ່ນວັດເລີຍວ່າຊັ້ນ. ໂອ້ ຫຼິ້ນມຸກຊະອີກ. ວັດນາຮີ ວັດນາຮີ. ວັດບ້ານນາຮີ ພະທາດເກດແກ້ວ ເນາະ. ທາງໃດເນາະ? ເອົາແລ້ວ ເດ້ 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 ເດ້. ບໍ່ແມ່ນເດ້. ຕົວນີ້ກໍໄດ້ເນາະ. ນີ້ກໍໄດ້ເນາະ. ໂອ້ ຄັກເລີຍ ສະລັອກສະແລັກດີ. ໂອ້ ອັນນີ້ບໍ່ ເຮົາເຫັນຢູ່ເຊນະ. ໂອ້ໂທ້ ໂທ້ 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 ເອົາແລ້ວ ຂົນຂອງມາໃສ່ຊ່ວຍອີກ. ຂອງແທ້ຕົວຫັ້ນນະ. ຮອດແລ້ວບໍ່ນີ້? ໂອ້ ມາ ມາກິນນ້ຳກິນໃນ. ມາແຕ່ທາງໃດອີກອັນນີ້? ກໍພໍ້ກັນເສີຍຄັບ ພໍ້ກັນແບບວ່າ ເຮັດໄດ້ ຄັກໆໆ ຄິດບໍ່ໄດ້ຝັນ. ສະບາຍດີ. ພໍ່ຄ້າຕົວນີ້. ເປັນພໍ່ຄ້າແລ້ວບັດນີ້. ເອົາ ເອົາ ກິນນ້ຳກິນໃນເຢັນໆ. ໂອ້ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ເນາະ. ໂອ້ ໃຫຍ່ເຕີບນະ ຈັກຄົນແລ້ວ? ຈັກຄົນແລ້ວ? ງານເຂົ້າຂ້ອຍ. ໂອ້ ອັນນີ້ເອີ້ນວ່ານ້ຳໃຈ. ນ້ຳໃຈ ນ້ຳໃຈ. ຄັບ ກໍຄືເຫັນເພິ່ນກົ້ມໆເງີຍໆ ແລ້ວມັນຄືຊິບໍ່ເບິດ ມັນຄືເຫຼືອບັກພໍກະເທີນນີ້. ອ້າວ ຂ້ອຍຊ່ອຍບໍ່ວ່າຊັ້ນນະ. ກໍເລີຍ ເອົາ ຊ່ອຍກໍຊ່ອຍ ຂ້ອຍເຂົ້າມາ ບໍ່ໄດ້ ກໍເລີຍຊ່ອຍລາວນະ. ທີ່ຈິງກໍເຮົາກໍຢາກຊ່ອຍຢູ່ແລ້ວ ເຮົາບໍ່ຮູ້ ເພາະວ່າຖາມເພິ່ນວ່າເອົາລົດໄຖມາເອົາຢູ່. ເອົາລົດໄຖມັນກໍບໍ່ແມ່ນແລ້ວແຫຼະ. ຊິໄດ້ທ່ຽວອີກລົບໜຶ່ງນະເພິ່ນວ່າ. ເລີຍ ໂອ້ ຂ້ອຍໄດ້ຢູ່ວ່າ ກໍເລີຍຂົນມາຊ່ວຍ. ແມ່ນແລ້ວ. ໃຫຍ່ແລ້ວບໍ່ລູກນະ? ນີ້ລູກນະ. ໂອ້ ຄັກໆໆໆ ນີ້ຄັບ ນ້ຳໃຈເບົານາຍ. ມາ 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 ເບົາອີກ ເບົາຕົວມາ. ໃຫ້ເບົາອີກເປັນຕາກ້ອງໃຫ້. ມີຈັກມື ມີຈັກມື? ໄດ້ເບິດ ແປັບໜຶ່ງເດີ. ມີຈັກມື? ໄດ້ເບິດ ໄດ້ເບິດ. ມາ ມາ ມາ. ຊີວິດແມ່ຄ້າໃນຊົນນະບົດ ສປປ ລາວ ຂະບວນບໍ່ຕຸກກະຫາມຊ່ອຍ ແລ້ວເບົາອີກກະຖືກ້ອງຄັບ. ເອົ້າ ບັດນີ້ໄດ້ບໍ່? ໄດ້ເບິດ. ຂອງຄຸນແທ້. ໂອເຄ. ຄັນຊິຂັບມາຊື່ກໍຢາກອາຍຫັ້ນນະ. ຄັບ. ເຫັນແຕ່ເພິ່ນກຸມມ້ຽນ ກຸມມັດ ກຸມຫຍັງ ຊ່ອງຊ້າຍຊ່ອງຂວາຢູ່ນະ. ຄືຊິເບິດກໍບໍ່ເບິດນະ. ກັບອອກເອົາອີກ. ເອົາຢູ່ຍົມມະລາດພຸ້ນບໍ່ນີ້? ເຄື່ອງນີ້ ນ້ຳມັນກໍຊິປະຢັດລົງແດ່ອີກເນາະ. ອັນນັ້ນແມ່ນຫຍັງຫັ້ນ ນ້ຳມັນບໍ່? ເຕີມໃຫ້ແດ່ເປັນຫຍັງ? ຄ່າເອົາຂອງມາສົ່ງ. ເອົາຢູ່ບໍ່ ນ້ຳມັນພືດ ເອົາຢູ່. ກະສ່ວນໃດ. ລຸ້ນແຕ່ງ. ໂອ້ ຂອງແທ້. ນີ້ແຫຼະຄັບ ຊີວິດແມ່ຄ້າໃນຊົນນະບົດ ສປປ ລາວ ຄັບ. ກະຖາມວ່າທຸກບໍ່ ລຳບາກບໍ່? ກະລຳບາກຄັບ ແຕ່ວ່າຜົມວ່າທຸກສິ່ງທຸກຢ່າງບໍ່ເກີນຄວາມພະຍາຍາມຂອງຄົນຄັບ. ຄັນມັນໄດ້ຄິດ ແລະ ເຮັດ ແລະ ລົງມືທຳ ໄດ້ຈິດໃຈມັນຕໍ່ສູ້ ມັນລົງມືທຳ ຈັກມື້ມັນກໍຕ້ອງເປັນຂອງເຮົາຄັບ. ຂອບໃຈເດີ ບ່າວນາຍເດີ ມື້ນີ້ເດີ. ຄັບ. ພີ່ນ້ອງເອີຍ ນີ້ແຫຼະຄືບ້ານບ່າວຕຸກ. ເອົ້າ ແມ່ນບໍ່? ໂອ້ ບໍ່ແມ່ນ. ເພິ່ນເປັນບ້ານແລ້ວບັດນີ້. ໃສໆ ລູກຊາຍເດ? ຮະ? ລູກຊາຍເດ? ໂອ້ ເດ້ ໝໍແກ້ເສື້ອນີ້ເດ້. ໄຕເຕີນ ໄຕເຕີນຫຳ. ລູກຊາຍລາວນັ້ນນະ. ໂອ້ ຄັກເນາະ. ໄຕເຕີນ ໄຕເຕີນ. ເອົ້າ ນີ້ໆໆ. ຮະ? ຄິດວ່າມັນໝົດແລ້ວເດ້ ຍັງມີຢູ່ເດ້ ຢາງກະທຸນນີ້ນະ. ໂອ້. ເຄີຍເຫັນບໍ່ ຍຸກສະໄໝກ່ອນ? ເຄີຍເຫັນ ເຄີຍເຫັນ. ບ້ານເຮົາເອີ້ນຫຍັງ? ໜັງກະຕິກບໍ່? ໜັງກະຕິກ. ໜັງກະຕິກນີ້ ເອົາມາຊື້ນະ ໄປຍິງນະ. ໂອ້ຍ ຍຸກນີ້ຍັງມີຢູ່. ໜັງກະຕິກ. ບ້ານບ່າວຕຸກບໍ່ມີແລ້ວນີ້ ເຂົາເຈົ້າເລີກໃຊ້ແລ້ວ. ເຂົາຜະລິດມາສຳເລັດເລີຍ. ກະເທີນກະນັ້ນກະນີ້ແລ້ວ. ເຈົ້າມີນ້ຳຂາຍບໍ່? ອໍ ຕູ້ເຢັນໄຂ່ຄືເກົ່າແລ້ວນະ. ບໍ່. ຕູ້ເຢັນໄຂ່. ນ້ຳມັນແຂງ. ເອົາ ໃສ່ໄຂ່ແລ້ວນະ. ປຶ້ມ. ເອົາແລ້ວແມ່ນີ້. ເອົາໄວ້ໂລດ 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 ເອົາໄວ້ໂລດ. ໃຫ້ເພິ່ນ ໃຫ້ເພິ່ນ ໃຫ້ເພິ່ນ. ໄປຊະ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ ຜູ້ດຽວ. ຊື້ໄດ້ຂາຍໝານ ລ່ຳໆລວຍໆ. ຮອບໜ້າຂ້ອຍມາ ເຈົ້າກໍຈັ່ງລ້ຽງເບຍຂ້ອຍ. ວັດໂພສີ ໂພທິລາດ ພະທາດເກດແກ້ວ ບ້ານນາຮີ. ໂອ້ ຄັກແທ້ເວີຍ. ເອົ້າ ມາຮອດກ່ອນອີກແລ້ວ ແລ້ວ. ຂ້ອຍອັນນັ້ນໄດ໋ ວາບໄປວາບມາໄດ໋. ວາບໄປວາບມາ. ໂອ້ ອັນນີ້ຊ່າງໃໝ່ເນາະ. ຕອນນັ້ນບໍ່ເຫັນ. ບໍ່ມີຍາຄູແມ່ນບໍ່ນີ້? ບໍ່ມີເນາະ. ໜ້າຈະບໍ່ມີ. ບໍ່ມີ ບໍ່ມີ. ວັດນີ້ບໍ່ມີຍາຄູ. ຫຼືວ່າບ່າວເອສົນໃຈບໍ່? ສົນໃຈຊິມາເປັນເຈົ້າອາວາດ. ຊິມາເປັນເຈົ້າອາວາດບໍ່? ລອງເບິ່ງບໍ່? ບາງເທື່ອນັ້ນກໍບໍ່ມີ. ໂອ້ ຄັກອີ່ຫຼີເນາະ. ມີບໍ່ຜູ້ເຖົ້າຜູ້ແກ່ນີ້ ພໍໃຫ້ໄດ້ເລົ່າປະຫວັດນີ້? ໂອ້ ຄືຊິບໍ່ມີແລ້ວ ຄ່ຳ. ຫ້າມແມ່ຍິງຢ່ານຸ່ງໂສ້ງຂຶ້ນເທິງ. ໂອ້ ແຕ່ວ່າເພິ່ນຂຽນຜິດແດ່ ແຕ່ທີ່ຈິງເຮົາກໍອ່ານໄດ້ຢູ່ເນາະ. ນີ້ ອັນນີ້ເປັນອາຮາມ ອາຮາມຍັງເປັນອາຮາມໄມ້ຢູ່ເດ້. ຫ້າມໃຫ້ນຸ່ງໂສ້ງນຸ່ງຫຍັງຂຶ້ນ ແຕ່ວ່າບໍ່ມີຍາຄູເດ້. ນີ້ ຕົວນີ້ກໍຄືວັດເນາະ ວັດບ້ານນາຮີ ພີ່ນ້ອງເອີຍ. ແບບເກົ່າແກ່ດັ້ງເດີມ ຄືຕອນບ່າວຕຸກຍັງນ້ອຍໆພຸ້ນເນາະ. ຢູ່ບ້ານບ່າວຕຸກກໍເຄີຍມີຄືກັນ ຫໍແຈະຄືຈັ່ງຊີ້ເນາະ. ຈະມີພະ ມີກອງ ມີຄ້ອງ ຢູ່ທາງດ້ານເທິງ ແລ້ວກໍຖ້ວຍບ່ວງ. ອັນນີ້ຈະເປັນຫໍແຈະຫຼັງໃໝ່ເນາະ ແຕ່ເພິ່ນຍັງບໍ່ເຮັດ ບໍ່ທັນສຳເລັດ. ໂອ້ ມີວັດ ຖືວ່າຄັກເລີຍແຫຼະພີ່ນ້ອງ. ອັນນີ້ຄືຊິແມ່ນກຸຕິ ກຸຕິບ່ອນຄູບາອາຈານເພິ່ນນອນ. ເນີ້ຍ ທີມງານກຳລັງພາກັນເຂົ້າໄປໄຫວ້ພະທາດພີ່ນ້ອງ. ອັນນີ້ບ່າວຕຸກມາຮອດແລ້ວເນາະ. ອັນນີ້ຄືພະທາດເກດແກ້ວ ໄດ້ຍິນແຕ່ຊື່ ແລ້ວກະຫຼາຍໆຄົນໄດ້ຄອມເມັນມາວ່າຢາກໃຫ້ບ່າວຕຸກນີ້ມາທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານ ແລ້ວກະນະມັດສະການໄຫວ້ພະທາດເກດແກ້ວ. ແຕ່ວ່າມື້ນີ້ໄດ້ມີໂອກາດເດີນທາງມາຮອດຈອດເຖິງແລ້ວເດີທ່ານຜູ້ຊົມເດີເນາະ. ເຊິ່ງວ່າບ່າວຕຸກກໍບໍ່ໄດ້ມາຜູ້ດຽວ ມາກັບທີມງານ ມາກັບອ້າຍເອື້ອຍນ້ອງຫຼາຍຄົນເຕີບ ແລ້ວກໍມາເຈີໂດຍບັງເອີນນີ້ເນາະ ບ່າວນາຍສາລາດີໂອເພິ່ນນີ້. ແລ້ວລະບໍ່? ໄຫວ້ແລ້ວລະບໍ່? ລຽບຮ້ອຍແລ້ວ. ມາຈັກເທື່ອແລ້ວນີ້? ເທື່ອນີ້ເປັນເທື່ອທີສາມ. ໂອ້ ເທື່ອທີສາມແລ້ວເນາະນີ້ເນາະ. ແມ່ນແລ້ວ. ໂອ້ ຄັກອີ່ຫຼີພີ່ນ້ອງເນາະ. ໂອ້ ຫຼັງຈາກໄຫວ້ພະທາດເກດແກ້ວແລ້ວ ບ່າວຕຸກກໍຊິພາທ່ານຜູ້ຊົມເລາະທ່ຽວຊົມເບິ່ງເອກະລັກ ຫຼືວ່າຮ່ອງຮອຍຂອງພະທາດເພິ່ນວ່າ ມັນຈະມີເອກະລັກການສ້າງແບບໃດເນາະ, ຈະມີຖານຈັກຖານ, ລັກສະນະເອກະລັກກໍມັນຈະຄ້າຍໆກັບພະທາດເມືອງເກົ່າເນາະ ພີ່ນ້ອງເນາະ, ກໍຄ້າຍໆກັນນີ້ແຫຼະ. ແຕ່ບ່າວຕຸກກໍບໍ່ຮູ້ປະຫວັດທີ່ໄປທີ່ມາ ເພາະວ່າທາງຜູ້ເຖົ້າຜູ້ແກ່ບ່ອນທີ່ວ່າເພິ່ນຮັກສາຢູ່ນີ້ ເພິ່ນກໍເມືອເຮືອນເມືອຊານແລ້ວ ກໍເລີຍບໍ່ໄດ້ສອບຖາມປະຫວັດຄວາມເປັນມາຂອງພະທາດເພິ່ນ. ແຕ່ອັນນີ້ກໍຫຼາຍຄົນກໍອາດຈະໄດ້ຍິນມາຈາກຫຼາຍໆຊ່ອງຢູທູບເບີທີ່ເຂົ້າມາຖ່າຍ ຫຼືວ່າເລົ່າເລື່ອງລາວປະຫວັດ ໄດ້ຍິນຈາກຜູ້ເຖົ້າຜູ້ແກ່ຫຼາຍຄົນແລ້ວ. ແຕ່ອັນນີ້ກໍພາມາເບິ່ງເນາະ, ກໍຖືວ່າໝູ່ບ້ານນີ້ມີປະມານ 70 ກວ່າຫຼັງຄາເຮືອນ, ແຕ່ກໍນີ້ແຫຼະ ມີວັດແຫ່ງນີ້ ໃນໝູ່ບ້ານນີ້ເປັນບ່ອນຍຶດໜຽວຈິດໃຈຂອງຊາວພຸດ ກໍຄືຊາວບ້ານນາຮີເຮົານີ້ເນາະ ທ່ານຜູ້ຊົມເນາະ. ເພິ່ນກໍນັບຖືສາສະໜາພຸດ ແລະ ເປັນພະທາດນີ້ເປັນພະທາດທີ່ສັກສິດຄູ່ບ້ານຄູ່ເມືອງຂອງເພິ່ນ ທີ່ເພິ່ນນັບຖືກັນມາ. ແຕ່ວ່າໜ້າເສຍດາຍເນາະ ເຮົາຈະບໍ່ໄດ້ເຫັນຍາຄູ ຫຼືວ່າຄູບາອາຈານທີ່ເພິ່ນບວດຢູ່ໃນນີ້. ຖ້າວ່າເຮົາເຫັນ ເຮົາກໍອາດຈະໄດ້ສຳພາດເພິ່ນເນາະ ເພື່ອໃຫ້ຮູ້ທີ່ໄປທີ່ມາຂອງວັດ ຫຼືວ່າປະຫວັດຂອງພະທາດເພິ່ນນີ້ ເຊິ່ງວ່າຕັ້ງເດັ່ນງາມຕາຢູ່ທ່າມກາງພູເຂົາ ພີ່ນ້ອງເນາະ, ເຊິ່ງວ່າມີພູເຂົານີ້ອ້ອມຮອບໃຈກາງຂອງໝູ່ບ້ານ, ເຊິ່ງວ່າບ້ານນີ້ຈະຕັ້ງຢູ່ໃຈກາງເລີຍພີ່ນ້ອງ, ແລ້ວກໍອ້ອມຮອບໄປດ້ວຍທົ່ງນາ ແລ້ວກະພູຜາປ່າໄມ້ທີ່ສວຍງາມ. ແຕ່ເຮົາມາໃນບັນຍາກາດຍາມນີ້ ເຮົາກໍຈະບໍ່ຄ່ອຍເຫັນໃບໄມ້ສີຂຽວ ເນື່ອງຈາກວ່າມັນເປັນຍາມໜ້າແລ້ງ ຫຼືວ່າໜ້າຮ້ອນ ເຮັດໃຫ້ບັນຍາກາດສີຂຽວນັ້ນຍັງບໍ່ຄ່ອຍເຫັນເທົ່າທີ່ຄວນ. ແຕ່ວ່າອີກໜ້ອຍໜຶ່ງເນາະ ເຮົາກໍຫຼັງຈາກລະດູຝົນ ຍາມເຮັດໄຮ່ເຮັດນາ ເຮົາຈະເຫັນບັນຍາກາດສວຍໆງາມໆກັບມາອີກເທື່ອໜຶ່ງ. ຖ້າບ່າວຕຸກມີໂອກາດ ກໍອາດຈະໄດ້ພາທ່ານຜູ້ຊົມເດີນທາງເຂົ້າມາໄຫວ້ພະທາດ ຫຼືວ່າທ່ຽວຊົມເບິ່ງວິຖີຊີວິດທຳມະຊາດຂອງໝູ່ບ້ານແຫ່ງນີ້ ຫຼືວ່າເອົາໂອໂຊນທີ່ມັນບໍລິສຸດ ຄືໃນລະຫວ່າງເສັ້ນທາງການເດີນທາງເຂົ້າມາກັບທີມງານຂອງທາງເຮົານັ້ນ ກະຫວັງວ່າຈະແບ່ງປັນຄວາມສຸກໃຫ້ກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມ ເພື່ອໃຫ້ໄດ້ຄວາມຮູ້ຄວາມສຸກ ເພາະວ່າຫຼາຍໆຄົນ ຫຼືວ່າຫຼາຍໆທ່ານກໍອາດຈະບໍ່ມີໂອກາດເດີນທາງເຂົ້າມາທ່ຽວດ້ວຍຕົວເອງໄດ້ ແຕ່ກໍສາມາດເບິ່ງໄດ້ໃນຊ່ອງຢູທູບຂອງທີມງານຂອງພວກເຮົາທີ່ເດີນທາງມາເກັບເອົາຮູບພາບບັນຍາກາດດັ່ງກ່າວນີ້ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ໄປທ່ານຜູ້ຊົມ, ຫຼັງຈາກທີ່ໄຫວ້ພະທາດເກດແກ້ວເສັດສິ້ນເປັນທີ່ຮຽບຮ້ອຍ, ດຽວບ່າວຕຸກຈະພາທ່ານຜູ້ຊົມ ຂີ່ລົດຈັກເດ້ ເລາະເບິ່ງບັນຍາກາດຂອງໝູ່ບ້ານເນາະ. ໄປຊອຍນີ້ຖືກບໍ່? ໂອ້ ເປັນຕາຄັກແທ້ເນາະ ເຮືອນຊານເພິ່ນນີ້ ເຂົ້າທ່າດີເວີຍ. ຖືກບໍ່ລະ? ຖືກບໍ່? ບໍ່ຕິ? ນີ້ກໍໄດ້ ກໍໄດ້ ບໍ່ເປັນຫຍັງ. ຄັກແທ້ເນາະ ຫົວນີ້ກໍໄດ້. ຄິດຮອດສະໄໝຕອນຍັງນ້ອຍ. ທາງນີ້ຊົນເຜົ່າຫຍັງ ຮູ້ບໍ່? ບໍ່ ບໍ່ຮູ້ບໍ່? ບໍ່ ແຕ່ມັນຊິບໍ່ແມ່ນຜູ້ໄທ ເມີຍບໍ່ ຫຼືວ່າອີ່ຫຍັງ? ເມີຍ ຫຼືວ່າອີ່ຫຍັງ ກໍບໍ່ຮູ້ຄືກັນ. ມັນກໍສີຄ້າຍໆກັນ ຄືຢູ່ໄດ໋ລະ. ນີ້ເລີຍບໍ່? ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາ